ວັນທີ 14 ມີນາ 2025 ນີ້ ທີ່ຫໍວັດທະນະທຳແຫ່ງຊາດ, ຄະນະສິລະປະປະສົມຫຼາຍພາກສ່ວນໄດ້ຜ່ານລາຍການສະແດງໃຫ້ແກ່ຂັ້ນເທິງ ເພື່ອເປັນການກະກຽມສະແດງສິລະປະວັດທະນະທຳຮັບໃຊ້ງານສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນວັນທີ 22 ມີນາ 2025 ທີ່ຈະມາເຖິງນີ້, ໂດຍມີທ່ານປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີການນຳບັນດາກະຊວງ, ກົມ, ພະນັກງານຈາກກະຊວງຕ່າງໆ ແລະ ທ່ານຜູ້ຊົມ, ແຂກທີ່ມີຄວາມສົນໃຈເຂົ້າຮ່ວມຮັບຊົມ. ການສະແດງສິລະປະວັນນະຄະດີ ແລະ ກາຍະສິນຄັ້ງນີ້ ປະກອບມີນັກຮ້ອງ ແລະ ນັກສິລະປະເປັນຈຳນວນຫຼາຍ ຈາກກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກຳລັງປ້ອງກັນຄວາມສະຫງົບ, ໂຮງຮຽນສິລະປະແຫ່ງຊາດ, ກອງລະຄອນ, ໂຮງກາຍະສິນແຫ່ງຊາດ ແລະ ນັກສິລະປິນກິດຕິມະສັກຮັບເຊີນມາຮ່ວມຮ້ອງເພງ ແລະ ສະແດງສິລະປະຫຼາຍລາຍການ, ສ້າງຄວາມເບີກບານມ່ວນຊື່ນ ເປັນຕົ້ນ ບັນດາບົດເພງຕ່າງໆ ຈະເປັນຮ້ອງເພງລວມໝູ່ປະກອບພາບໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລາເມືອງຂຶ້ນແບບເກົ່າ ແລະ ແບບໃໝ່ ແລະ ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ນັບແຕ່ປີ 1975 ເປັນຕົ້ນມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ. ຜ່ານການສະແດງໃນຄັ້ງນີ້ກໍເພື່ອເປັນການກວດກາໂຄງຮ່າງເນື້ອໃນລາຍການສະແດງ ແລະ ອຸປະກອນຮັບໃຊ້ການສະແດງທີ່ມີຄວາມພ້ອມ, ທັງເປັນການປະກອບຄຳເຫັນ ແລະ ໃຫ້ທິດຊີ້ນຳວິຊາການໃນການປັບປຸງດັດແກ້ລາຍການສະແດງໃຫ້ມີເນື້ອໃນເລິກເຊິ່ງ ແລະ ມີຄວາມພ້ອມຮອບດ້ານ. ໂອກາດດັ່ງກ່າວກໍໄດ້ຮັບຊົມຮູບເງົາມູນເຊື້ອຂອງພັກອີກດ້ວຍ. ມູນໃຊ້ ແລະ ຈັດຕັ້ງຜັນຂະຫຍາຍເຂົ້າໃນການ